ໂອ້ ເວົ້າບໍ່ທັນສຸດຄຳ ແຕ່ມີນ້ຳທຸກຄົນ. ໂອ້ ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວທຸກຄົນເນາະ ກັບມາຢູ່ໄຮ່ຢູ່ສວນຄືເກົ່າເດີເນາະ. ນັບຈາກນີ້ໄປໜ້າຈະໄດ້ເຫັນສະຖານທີ່ແບບວ່າບ້ານສວນຂອງເຮົາຫຼາຍກວ່າທີ່ອື່ນ ເນື່ອງຈາກວ່າເຮົາກໍຊິໄດ້ມາປະຈຳຢູ່ນີ້ແລ້ວ. ຕອນນີ້ເຮົາກໍສ້າງບ້ານສວນຂອງເຮົາສຳເລັດໄປປະມານ99% ແລ້ວເນາະ. ລໍຖ້າຕອນນີ້ເຮົາໂບກຢ່າງດຽວ ໂບກ ໂບກເນາະ ກໍຊິແລ້ວແລ້ວເນາະ. ຄືມື້ນີ້ເຮົາກໍມານອນສວນຄືກັນເດີເນາະ. ເຮົາຊິມາ ຕອນນີ້ເຮົາຊິໄປ ແມ່ນຫຍັງເກາະ ຕັດເອົານ້ຳຈາກໄມ້ໄຜ່ເນາະ ໄມ້ໄຜ່ເນາະ. ຄືບໍ່ເຄີຍບອກເດີ ອັນນີ້ເດີ ຄືສຳລັບຊົນເຜົ່າອາຄາເນາະ ມັນເປັນນ້ຳຈາກໄມ້ໄຜ່ຫັ້ນນະ ຈາກບ້ອງໄມ້ໄຜ່ຫັ້ນນະ ເຮົາໄປຕັດເອົາມາ ແລ້ວໄປຕອງເອົາ ແລ້ວມາກິນເນາະ. ໂຕນັ້ນຄືເປັນຢາສະໝຸນໄພສຳລັບການລ້າງສານພິດຢູ່ໃນລຳໄສ້ ຢູ່ໃນກະເພາະຂອງເຮົາຫັ້ນນະ. ເຮົາເປັນຄວາມເຊື່ອທີ່ເຂົາເຊື່ອກັນມາຕັ້ງແຕ່ບູຮານນະການເລີຍເນາະ ສຳລັບຄົນຊົນເຜົ່າອາຄາເນາະ ເອົານ້ຳໄມ້ໄຜ່ໂຕນັ້ນແຫຼະ. ແຕ່ວ່າບໍ່ແມ່ນ ບໍ່ໝາຍຄວາມວ່າທຸກຄົນເດີ ບໍ່ຮູ້ວ່າເຜົ່າອັນແຊງອື່ນເຂົາຖືບໍ່ ແຕ່ວ່າເຮົາ ສຳລັບເຮົາເນາະ ສຳລັບຕະກຸນຂ້ອຍເນາະ ເວລາກິນແມ່ນຫຍັງພິດເຂົ້າໄປຫັ້ນນະ ຫຼືວ່າກິນພວກເບື່ອອາຫານແມ່ນຫຍັງເຂົ້າໄປເນາະ ເຮົາກໍຈະເອົານ້ຳຈາກບ້ອງໄມ້ໄຜ່ຫັ້ນນະທຸກຄົນເນາະ ມາກິນເນາະ ເພື່ອລ້າງສານພິດໃນລຳໄສ້ ໃນກະເພາະ ໃນແມ່ນຫຍັງ ໃນຮ່າງກາຍຂອງເຮົານີ້ທຸກຄົນເນາະ ໃນອະໄວຍະວະພາຍໃນຂອງເຮົານີ້ແຫຼະ. ມື້ນີ້ເຮົາຊິໄປຕາມຫາກັບຕາກ້ອງເນາະ ເຮົາຊິໄປຕັດເອົານ້ຳຈາກໄມ້ໄຜ່ເນາະ ມາກິນເນາະ ລ້າງສານພິດໃນຮ່າງກາຍຂອງເຮົາ ເພາະວ່າແຕ່ລະມື້ແຕ່ລະວັນທີ່ເຮົາກິນເຂົ້າໄປຈະມີ ໂດຍສະເພາະແມ່ນອາຫານທີ່ເຂົາຂາຍກັນໃນເມືອງເນາະ ບໍ່ວ່າແຕ່ພວກຜັກ ພວກໝີ່ ພວກໝາກໄມ້ ແມ່ນຫຍັງແລ້ວແຕ່ນະ ທຸກຢ່າງມີສານ ອັນແມ່ນຫຍັງ ສານເຄມີເນາະ ປົນໝົດນະ. ເພາະສະນັ້ນເຮົາຕ້ອງໄດ້ຫາສະໝຸນໄພຈາກທຳມະຊາດເນາະ ມາລ້າງສານພິດໃນລຳໄສ້ຂອງເຮົາ. ໄປກັນເລີຍພີ່ນ້ອງ. ນີ້ ຝັ່ງນີ້ເຮົາຊິ ຢ່າງທີ່ຂ້ອຍບອກໄປຫຼາຍໆຄລິບເນາະ ຝັ່ງນີ້ເຮົາຊິເປັນບ່ອນທີ່ວ່າລ້ຽງສັດ ບໍ່ວ່າໝູ ບໍ່ວ່າເປັດໄກ່ເນາະ. ຕອນນີ້ອາມ່າເພິ່ນກໍເຜົາໄປແລ້ວທຸກຄົນ ແຕ່ວ່າຍັງບໍ່ທັນໄດ້ເຫາະໝົດດີໆເທື່ອ ຕ້ອງໄດ້ເອົາອອກໝົດ ແລ້ວກໍຊິລ້ອມຮົ້ວເນາະ. ຄັນບໍ່ລ້ອມຮົ້ວນີ້ ມັນຊິຂຶ້ນໄປກິນໝາກໄມ້ແມ່ນຫຍັງຂອງເຮົານີ້. ຝັ່ງນັ້ນເດ້ ບ້ານສວນຂອງເຮົາເຫັນແວບໆໜ້ອຍໜຶ່ງ ພຸ້ນ ເຫັນບໍ່ຕາກ້ອງເນາະ. ຕ້ອງໄດ້ລ້ອມຕັດຈາກແມ່ນ້ຳໂຕນີ້ເນາະ ເອົາປະພີ້ເນາະ ແລ້ວກໍຕັ້ງສ້າງຄອກໄກ່ຄອກໝູນີ້ໄວ້ຢູ່ນີ້ ນີ້ມັນສະດວກສະບາຍແລ້ວ. ໂອເຄ ບໍ່ວ່າກັນ ມື້ນີ້ເຮົາໄປຕາມຫາສິ່ງທີ່ເຮົາກຳລັງຕາມຫາຢູ່ ນັ້ນກໍຄືນ້ຳຈາກບ້ອງໄມ້ໄຜ່ເດີທຸກຄົນເດີ. ດຽວປີໜ້າເຮົາກໍຊິໄດ້ໄປ ແມ່ນຫຍັງເກາະ ຊິໄດ້ໄປບຸກເບີກອີກສະຖານທີ່ແຫ່ງໜຶ່ງເດີ. ເຮົາລືມບອກ FC ເນາະ ເຮົາບໍ່ໄດ້ຖ່າຍໃຫ້ FC ທຸກຄົນໄດ້ເບິ່ງເທື່ອເນາະ. ເຮົາ ຄືປະມານເດືອນທີ່ແລ້ວນີ້ ຂ້ອຍໄດ້ຊື້ດິນນາເນາະ ດິນນາປະມານ 1 ເຮັກຕາປາຍເນາະ ຫຼືວ່າປະມານ 1 ເຮັກຕານີ້ມີປະມານ 6 ໄລ່ກວ່າ 6 ໄລ່ເຄິ່ງເດີທຸກຄົນເດີ. ແລ້ວກໍປະມານອັນນັ້ນ 1 ເຮັກຕາເຄິ່ງເນາະ ດິນນາທີ່ຂ້ອຍຊື້ໄປຫັ້ນນະ ເດືອນແລ້ວນີ້ເນາະ ຍັງເປັນໜີ້ເປັນສິນຢູ່ຫຼາຍຢູ່ເນາະ. ແຕ່ວ່າເຮົາກໍຄ່ອຍໆຜ່ອນ ເຮົາເປັນໜີ້ເປັນສິນນຳອັນ ນຳດິນ ນຳອັນແມ່ນຫຍັງເກາະ ສິ່ງທີ່ຈຳເປັນຫັ້ນນະ ຍອມເປັນເນາະ ຍອມເປັນໜີ້ເນາະ ຍອມເປັນໜີ້ຕອນເປັນໄວລຸ້ນນີ້ແຫຼະ ເປັນໄວລຸ້ນຢູ່ເດີ. ແຕ່ວ່າຄ່ອນຂ້າງໄກຈາກນີ້ ຫ່າງຈາກເມືອງປະມານ 7 ກິໂລເນາະ. ດຽວປີໜ້າໜ້າຈະໄດ້ໄປຖາງ ແລ້ວກໍຊິໃຫ້ຈຸອ້າຍເຂີຍເຂົາເປັນຜູ້ໄປເຮັດເນາະ ແມ່ຕາກ້ອງເຂົາໄປເຮັດນານະທຸກຄົນເນາະ. ເຮົາກໍຊື້ມາປະຢູ່ ຢ່າງນີ້ແຫຼະ ຢ່າງທີ່ຂ້ອຍບອກໄປຫຼາຍໆເທື່ອເນາະ ມີພາລະຫຼາຍພໍສົມຄວນ. ນີ້ ຄ່ຳມາກໍຈະເປັນນ້ຳເລີຍ ເຫັນບໍ່? ສະດວກສະບາຍນະພີ່ນ້ອງເອີຍ. ບໍ່ວ່າລ້ຽງເປັດ ລ້ຽງໄກ່ ລ້ຽງສັດແມ່ນຫຍັງ ຫຼືວ່າຊິເຮັດແມ່ນຫຍັງເກາະ ປູກການກະເສດແມ່ນຫຍັງກໍແລ້ວແຕ່ ມັນຈະມີນ້ຳ ແລ້ວກໍມັນຄ່ອນຂ້າງສະດວກເນາະ. ໂອເຄ ໂອ້ ມີປາຊິວນ້ອຍຫຼາຍໆ. ຕອນນີ້ເຮົາຕ້ອງຕາມຫາໄມ້ໄຜ່ ເຮົາເຫັນລະ. ເຫັນບໍ່? ເຮົາເຫັນໄມ້ໄຜ່ແລ້ວ ຕອນນີ້ນະ ເຮົາຈະຫາບ້ອງທີ່ໃຫຍ່ໆ ມັນຈຶ່ງຈະມີນ້ຳເນາະ. ອັນນີ້ໜ້າຈະບໍ່ມີເວີຍ. ດຽວຂຶ້ນໄປເທິງໆເດີ ຫຼືວ່າລອງເບິ່ງ ລອງເບິ່ງ ເພື່ອວ່າມັນຊິມີ. ກ່ອນອື່ນໝົດ ເຮົາຕ້ອງໄດ້ຟັງສຽງວ່າມັນມີນ້ຳບໍ່ເນາະ, ເຮົາຕ້ອງໄດ້ເຄາະເບິ່ງເດ້ທຸກຄົນ. ມີ ມີ ແຕ່ວ່າບໍ່ແນ່ໃຈວ່າມັນຊິມີຫຼາຍມີໜ້ອຍເນາະ, ໄດ້ຍິນສຽງນ້ຳຢູ່. ບ້ອງໄມ້ໄຜ່ນີ້ມັນຈະເປັນນ້ຳຈາກ ນ້ຳຢູ່ບ້ອງໄມ້ໄຜ່ຈະເປັນນ້ຳທີ່ສົດໆຈາກທຳມະຊາດເນາະ. ກ່ອນມັນຊິເກີດຂຶ້ນມາເປັນໜໍ່ ແລ້ວມັນຊິຖືກແບບວ່າກັ່ນຕອງອອກມານະ ແລ້ວຖືກຂັງໄວ້ໃນນີ້. ມີ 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 ມີເດີທຸກຄົນເດີ ດຽວຊິທຳການເຈາະມັນ. ໂຕນີ້ມີເນາະທຸກຄົນເນາະ ໂຕນີ້ ຊິທຳການເຈາະ. ກຽມກະຕຸກນ້ຳໄວ້ ຕາກ້ອງ. ນີ້ຄືຂອງດີເນາະ ອັນນີ້ກໍຢາພື້ນເມືອງ ຢາສະໝຸນໄພທີ່ເຮົາຫາໄດ້ຈາກທຳມະຊາດ ແບບວ່າງ່າຍໆຫັ້ນນະ. ໃນເມື່ອກ່ອນມັນບໍ່ມີໂຮງໝໍ ບໍ່ມີເປັນຫຍັງແບບນີ້ເດ້ທຸກຄົນ, ເຮົາຕ້ອງໄດ້ເພິ່ງພາທຳມະຊາດແບບນີ້ແຫຼະ ເປັນການຮັກສາຕົວເອງໄປນຳ. ມີດນີ້ກໍບໍ່ເຂົ້າ. ມັນເອົາຍາກໜ້ອຍໜຶ່ງທຸກຄົນ ຕ້ອງຂໍໂທດຂໍອະໄພ. ບໍ່ແນ່ໃຈວ່າຄົນພື້ນທີ່ອື່ນເຂົາກໍມີແບບວ່າວິທີແບບນີ້ບໍ່ທຸກຄົນ? ວິທີການແບບວ່າລ້າງສານພິດດ້ວຍໄມ້ໄຜ່ແບບນີ້ນະ. ເບິ່ງ ຕາກ້ອງ ເອົາຕຸກນ້ຳມາ. ກຽມເດີຕາກ້ອງເດີ ມັນຊິອອກມາປົວະຕອນໃດບໍ່ຮູ້ເດີ. ນີ້ຄືພູມປັນຍາຂອງຊາວບ້ານທີ່ເຂົາສືບທອດກັນມາເດີພີ່ນ້ອງເດີ. ຜູ້ໃດລອງໄປ ແມ່ນຫຍັງເກາະ ລອງໄປດື່ມເບິ່ງໄດ້ດອກທຸກຄົນເນາະ ບໍ່ມີພິດບໍ່ມີໄພແມ່ນຫຍັງ. ເອົ້າ ມີບໍ່ ບໍ່ມີບໍ່? ມີ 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 ແຕ່ວ່າໜ້າຈະຢູ່ໃຕ້ພີ້. ຕ້ອງໄດ້ທຳການເຈາະຢູ່ນີ້. ກຽມເດີ ກຽມເດີ ຕາກ້ອງເດີ. ນີ້ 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 ໂອ້ ອອກໄປພົດເປັນຕາກ້ອງນີ້. ໂອ້ ເຫັນໜ້ອຍດຽວ ຍັງວິທີການເອົາຄ່ອນຂ້າງຍາກ. ໄດ້ເທົ່ານີ້ ເອົາຕົ້ນອື່ນນະ ຊິລອງຕົ້ນອື່ນເບິ່ງ. ໂຕນີ້ມີທຸກຄົນ ໄດ້ສ່ຳນີ້ເດີ ເຫັນບໍ່? ນີ້ ນ້ຳຢາລ້າງສານພິດ ຊັ້ນ ຂອງດີ ຂອງດີ ຂອງດີຈາກທຳມະຊາດ. ໂອ້ ໂອ້ ຕ້ອງແບບວ່າພາຍນອກຕ້ອງເຮັດແບບວ່າສະອາດສະອາດໜ້ອຍໜຶ່ງ ເວລານ້ຳໄຫຼອອກມາ ເຮົາຈຶ່ງແບບວ່າຈະໄດ້ກິນນ້ຳທີ່ສະອາດຫັ້ນ. ໂອ້ ຮ້ອນ ຮ້ອນພີ່ນ້ອງເອີຍ ຮ້ອນແຮງ. ບໍ່ຮູ້ວ່າມັນຊິພຸອອກມາຕອນໃດ ຕ້ອງກຽມພ້ອມຕະຫຼອດ. ເຮົາບໍ່ສາມາດວັດຄວາມໜາຂອງໄມ້ພາຍໄດ້ຫັ້ນນະ ກໍເລີຍວ່າຕ້ອງໄດ້ລະມັດລະວັງໜ້ອຍໜຶ່ງ. ໄຄ ເຮົາບໍ່ໄດ້ໃສ່ເສື້ອຍາວມາ. ໂອ້ຍ ໂອ້ ໄວໂພດພີ່ນ້ອງ ປົວເລີຍ. ເດ້ ພໍໄດ້ຢູ່ ພໍໄດ້ຢູ່. ສອງອັນໄດ້ສ່ຳນີ້ ຕົງບໍ່ທັນ ນ້ຳຫຼາຍຢູ່ ແຕ່ວ່າບໍ່ທັນ. ຊິລອງຊິມແປັບໜຶ່ງ. ຄືນ້ຳນັ້ນແຫຼະ ແຕ່ວ່າມັນຈະມີລົດຊາດຫວານໜ້ອຍໜຶ່ງ. ເອົາໄປຫາອີກຕົ້ນ ໄປຫາອີກບ່ອນອື່ນເນາະ ຫາໄປເລື້ອຍໆ ຈົນກວ່າຊິເຕັມ. ອູ້ ປາ ປານ້ອຍຫຼາຍສຸດ. ມີປາຊິວນ້ອຍຫຼາຍເດີ. ມາເຖາະ ອາຍາ ໃນລະຫວ່າງທາງເຮົາເຫັນນ້ອງປູ ເຫັນບໍ່? ນ້ອງປູ ນ້ອງປູ ນ້ອງປູ. ແຕ່ມື້ນີ້ເຮົາບໍ່ໄດ້ມາຕາມຫາໂຕນີ້ ເຮົາຊິບໍ່ເອົາມັນເນາະ. ໄປ ເອີ ໄປ. ໂອ້ ເຮົາຊິໄດ້ຕໍ່ນ້ຳຈາກນີ້ແຫຼະ ເຂົ້າໄປບ່ອນທີ່ ຈຸດທີ່ມັນສູງນະທຸກຄົນເນາະ ດິນທີ່ເຮົາຕັ້ງຕູບໄວ້ຫັ້ນນະ ນ້ຳມັນບໍ່ເຖິງ ເຮົາກໍຊິໄດ້ມາຕໍ່ເອົາທໍ່ PVC ນີ້ຕໍ່ເຂົ້າໄປ ໃຊ້ງົບຫຼາຍຢູ່. ນີ້ ຕອນນີ້ເຮົາມາເຈີ ສົ້ມໄມ້ໄຜ່ອີກສົ້ມໜຶ່ງແລ້ວທຸກຄົນເນາະ. ມາ ເຮົາຊິໄປຫາກັນເດີ. ໝາກໂຕນີ້ເນາະ ຕ້ອງບອກເລີຍວ່າ ເຂົາເອີ້ນຈັ່ງໃດ ພາສາລາວ ໜ້າຈະແມ່ນເອີ້ນວ່າໝາກນ້ຳເຕົ້າປ່າເດີທຸກຄົນເດີ. ທີ່ຈິງມັນຈະເປັນແກ່ນຂອງມັນອັນນີ້ເນາະ. ມັນຈະເປັນໝາກ ໝາກມັນຈະເປັນໃຫຍ່ໆ ແລ້ວກໍຈະມີເປັນແກ່ນ ເປັນເມັດ ເປັນເມັດ ເປັນເມັດແບບນີ້ນະ ອ້ອມໄວ້ເນາະ. ຈະເປັນໝາກຟັກ ບໍ່ແມ່ນ ໝາກນ້ຳເຕົ້າປ່ານະທຸກຄົນເນາະ. ໂຕນີ້ນີ້ເຫັນບໍ່ ມັນອອກແລ້ວ ມັນຈະແບບວ່ານ້ຳມັນຫຼາຍໆ ບໍ່ຕ່າງຫຍັງກັບໝາກ ມີຫຍັງກໍພະເຈົ້າຫ້າອົງຫັ້ນນະ ຄ້າຍໆກັນເລີຍລົດຊາດເນາະ. ໂຕນີ້ ໂອ້ ນີ້ມັນອອກແລ້ວ ເຮົາຈະໄປປູກເດີທຸກຄົນ ຂອງແທ້ ຂອງແທ້. ໜ້າຈະແມ່ນຖືກອັນພວກອັນໂຕຮອກໂຕແມ່ນຫຍັງກິນ ແລ້ວກໍເຫຼືອແຕ່ແກ່ນມັນລົງມາເນາະ ຫຼົ່ນມາ ນີ້ ຂອງແທ້ ຂອງແທ້ ເຫັນບໍ່? ໂອ້ ແບບວ່າໂຄດເລີຍ ໂຄດແຊບ ມັນຈະມີນ້ຳມັນຫຼາຍໂຕນີ້ເນາະ ເຮົາໄປຈືນໄປທອດກິນ ໂອ້ ບໍ່ຕ້ອງໃສ່ນ້ຳມັນເລີຍ. ຢ່າງທີ່ຂ້ອຍບອກໄປ ບໍ່ຕ່າງຫຍັງກັບໝາກພະເຈົ້າຫ້າອົງເລີຍເນາະ ໂຕນີ້ເນາະ. ເອົາໄວ້ນີ້ ຕອນນີ້ເຮົາຊິເອົາຫານ້ຳຈາກໄມ້ໄຜ່ກ່ອນເດີພີ່ນ້ອງເດີ. ນີ້ຄືປ່າຫຼັງສວນຂ້ອຍເດີ. ໂອ້ ຮູ້ຈັກ ຮູ້ຈັກຊ່ອງທາງພາສາ ຮູ້ຈັກ ຮູ້ຈັກ ຈົ່ງມາຢູ່. ນີ້ຄືວິທີການຫານ້ຳຈາກໄມ້ໄຜ່. ໂອ້ ໂຕນີ້ມີ ໂຕນີ້ມີທຸກຄົນ ໂຕນີ້ມີ. ເຮົາຊິທຳການເຈາະເຂົ້າໄປ ຄືເຮົາໄດ້ບົດຮຽນຈາກມື້ກີ້ແລ້ວເນາະ ມື້ກີ້ເຮົາບໍ່ທັນຕົງນະ ມັນຫຼົ່ນໝົດ. ເຮົາຕ້ອງຄ່ອຍໆ ເຮົາເຈາະແຕ່ທາງເທິງ ເຮົາເບິ່ງວ່າມີນ້ຳບໍ່ ຫຼັງຈາກນັ້ນກໍຊິເຈາະອີກຮູໜຶ່ງທາງໃຕ້ພີ້ ເພື່ອປ້ອງກັນບໍ່ໃຫ້ມັນຫຼົ່ນລົງຄືມື້ກີ້. ໂອ້ ໂຕນີ້ໃຫຍ່ເນາະ ໃຫຍ່ອີ່ຫຼີພີ່ນ້ອງ. ມີນ້ຳ ຮູ້ສຶກວ່າມີນ້ຳຫຼາຍຢູ່. ໂອ້ ໂອ້ຍ ເວົ້າບໍ່ທັນສຸດຄວາມ ແຕ່ມີນ້ຳທຸກຄົນ. ນີ້ ໂອ້ ຫຼົ່ນຫຼາຍສຸດ. ໂອເຄ ເຮົາໄດ້ບົດຮຽນແລ້ວດຽວນີ້ນະ. ນີ້ ເຮົາເຈາະຢູ່ເທິງຊື່ ແປວ່າມັນສາມາດມີນ້ຳອອກມາຈາກຈຸດນີ້ໄດ້ ແປວ່າແຖວໆນີ້ນ້ຳເຕັມພີ່ນ້ອງ ນ້ຳເຕັມເດີ. ນີ້ຄືເຮົາຮູ້ແລ້ວ ຮູ້ວິທີແລ້ວ. ມີນ້ຳ ມີນ້ຳ ນ້ຳ. ໂອເຄ ເຮົາໂຕນີ້ຄ່ອຍໆ ຊ້າໆ ແລ້ວກໍຊັດໆ. ເຮົາມີບົດຮຽນແລ້ວ. ກຽມໄວ້ພ້ອມ. ໂອ້ ຜ້າກໍປັດ ມີຫຍັງກໍບໍ່ເຂົ້າ. ຖ້າຕົວເພໆນີ້ມັນຕ້ອງເທົ່າ. ອອກໝົດມື້ກີ້ເນາະ. ເຮົາຕ້ອງຄ່ອຍລະມັດລະວັງພີ່ນ້ອງເອີຍ. ມັນບໍ່ຖະໜັດເບື້ອງນີ້. ເຮົາຕ້ອງແບບວ່າລະມັດລະວັງ ຄືກັບວ່າປອກໄຂ່ ຄ່ອຍ ແປັບໜຶ່ງເດີ ເຮົາຊິທຳການເຈາະຮູ ຕາກ້ອງກຽມ ເຮົາຊິເອົາເຮັດມີຫຍັງເອົາແຫຼມໆເຂົ້າໄປ ເຈາະເອົາ. ໂອ້ ບໍ່ໄດ້ ແປວ່າຍັງໜາພີ່ນ້ອງ ຍັງໜາ. ນີ້ ໂອ້ ອະລູ ນີ້ ໄດ້ຫຼາຍເຕີບທຸກຄົນ. ອາໂຢ ສົມກັບບ້ອງມັນໃຫຍ່ໆເນາະ ເວລາເຮົາແກະອອກມານີ້. ພໍລະ ພໍລະ ສ່ຳນີ້ກໍພໍລະ. ໄດ້ລົດຊາດເວີຍ. ໂອເຄ ທຸກຄົນເນາະ ຊິພໍລະ ໜ້າຈະສາມາດລ້າງສານພິດໃນລຳໄສ້ ໃນກະເພາະຂອງຂ້ອຍ. ມາ ຕາກ້ອງມາ. ໂອ້ ນີ້ ໄດ້ຂອງດີມາ. ໂອ້ ເນາະ ຈະມີແຕ່ເຫັນໄວ້ວ່າ ເສດເຫຼືອຈາກໄມ້ໄຜ່ທີ່ເຮົາຕັດເຂົ້າໄປ. ແທ້ເດີ ນ້ຳສົດໆທີ່ກັ່ນຕອງມາຈາກນີ້ເນາະ ໜໍ່ໄມ້ເນາະ ໜໍ່ໄມ້ຂອງປີກາຍປີກ່ອນນີ້ແຫຼະທຸກຄົນເນາະ. ທຳອິດຈະເປັນໜໍ່ເດ້ ຂຶ້ນມາ ຂຶ້ນມາແລ້ວກໍຈະຖືກແບບວ່າກັ່ນຕອງໄວ້ ແລ້ວກໍນານເຂົ້າໄປ ນານເຂົ້າໄປ ມັນຈະກາຍເປັນວຸ້ນໄມ້ໄຜ່ທີ່ແຂງໆເນາະ ຄືໜັງຄວາຍເລີຍໂຕນີ້ເນາະ. ເວລາແກ່ຕົວໄປແລ້ວກະ ແປວ່າໜ້າຈະແມ່ນຊ່ວງເດືອນ 9 ເນາະ ເດືອນ 9 ເດືອນ 10 ນະ ຈະກາຍເປັນນ້ຳກ້ອນ ບໍ່ແມ່ນນ້ຳກ້ອນ ວຸ້ນໄມ້ໄຜ່ຫັ້ນນະທຸກຄົນເນາະ. ເວົ້າຫຼົງໆຜິດໆຢູ່. ໂອເຄ ເຮົາຊິລອງຊີມເລີຍ. ໂອ້ ກະເພາະ ເອີ້ນຫຍັງເກາະ ມັນຕົກຄ້າງພວກສານເຄມີ ນິໂຄຕິນບໍ່ເນາະ ເພາະວ່າບຸຫຼີ່. ໂອເຄ. ໂອ້ ລົດຊາດເໝືອນອັນນ້ຳທຳມະດານັ້ນແຫຼະ ແຕ່ວ່າມັນຈະມີລົດຊາດຫວານກວ່າ ເນື່ອງຈາກວ່າມັນຖືກເກັບໄວ້ໃນອັນບັ້ງໄມ້ໄຜ່ເດ້ທຸກຄົນເນາະ. ມັນຈະເປັນແບບບໍ່ມີແມ່ນຫຍັງເຂົ້າໄປຫັ້ນນະ ກໍເລີຍວ່າຄ່ອນຂ້າງຫວານ. ກໍໂດຍທົ່ວໄປແລ້ວ ອັນນີ້ກໍຈະເປັນໜໍ່ຫວານເດ້ ມັນຈະຫວານຢູ່ແລ້ວຫັ້ນນະ ເປັນນ້ຳໃນໜໍ່ ເວົ້າງ່າຍໆເນາະ ແຕ່ວ່າຕອນນີ້ກາຍເປັນໄມ້ໄຜ່. ຂອງແທ້ພີ່ນ້ອງ ອັນນີ້ຊິໃຫ້ຕາກ້ອງກິນນະ. ນີ້ຄືນ້ຳເນາະ ນ້ຳສະໝຸນໄພທີ່ສາມາດລ້າງສານພິດໃນຮ່າງກາຍຂອງເຮົາເນາະ ສານທີ່ຕົກຄ້າງ ສານເຄມີທີ່ຕົກຄ້າງມາຈາກອັນເຮົາກິນອາຫານອີ່ຫຍັງຕ່າງໆເນາະ ດື່ມສິ່ງຂອງອີ່ຫຍັງຕ່າງໆເຂົ້າໄປນະ ສິ່ງທີ່ຄົນເຮົາຜະລິດຂຶ້ນມາຫັ້ນແຫຼະ. ແຕ່ວ່າເຮົາກໍສາມາດຫາສະໝຸນໄພຈາກທຳມະຊາດເນາະ ມາບຳບັດ ມາດູແລຕົວເອງເນາະ. ອັນນີ້ຄືເປັນການຍ້ອນຍຸກການຮັກສາແບບວ່າຄົນບູຮານເດີທຸກຄົນເດີ. ເມື່ອກ່ອນເຂົາບໍ່ມີໂຮງໝໍ ບໍ່ມີຢາທັນສະໄໝຄືທຸກມື້ນີ້ເດ້ ບໍ່ມີຢາທີ່ວ່າຈະລ້າງລຳໄສ້ ລ້າງສານພິດອີ່ຫຍັງນະ ເຂົາກໍໃຊ້ໂຕນີ້ແທນເນາະ ໃນເມື່ອກ່ອນເນາະ. ແມ້ກະທັ່ງທຸກມື້ນີ້ ຢ່າງທີ່ຂ້ອຍເຫັນແຫຼະ ຢ່າງທີ່ຂ້ອຍກຳລັງດື່ມນີ້ນະ ເຂົາກໍໃຊ້ໂຕນີ້ເນາະ. ນີ້ ໂອເຄ ນີ້ກໍຈະເປັນແບບວ່າພູມປັນຍາຂອງຊາວອາຂ່າເນາະ ທີ່ເຂົາສືບທອດກັນມາເດີທຸກຄົນເດີເນາະ. ຜູ້ໃດກ່ຽວກັບຢາກລ້າງສານພິດເນາະ ແນະນຳເນາະ ຖ້າຈະໄປກິນຢາທີ່ເຂົາຜະລິດອອກມານະ ມັນກໍຈະມີສານເຄມີຄືເກົ່ານະ. ໂຕນີ້ມັນຈະປອດໄພກວ່າເນາະ ລອງເບິ່ງເນາະ ບໍ່ເສຍຫາຍອີ່ຫຍັງເນາະ ບໍ່ມີພິດບໍ່ມີໄພອີ່ຫຍັງເນາະ ມີແຕ່ດີ ດີຕໍ່ສຸຂະພາບເນາະ ມີປະໂຫຍດເນາະ. ລອງໄປ FC ທັງຫຼາຍເນາະ ທີ່ຢາກລອງແບບວ່າລ້າງສານພິດ ລ້າງລຳໄສ້ອີ່ຫຍັງເນາະ ເອົາໂຕນີ້ເດີ ເອົາສູດໂຕນີ້ເດີ. ບໍ່ແນະນຳໃຫ້ເອົາແບບວ່າຢາທີ່ເຂົາໃຊ້ຂາຍກັນຕາມຕະຫຼາດຫັ້ນນະ ໂຕນີ້ປອດໄພກວ່າເນາະ. ອັນນີ້ກໍຈະເປັນພູມປັນຍາຢ່າງທີ່ບອກໄປເນາະ ຂອງຊາວອາຂ່າເນາະ ເຮົາຖ່າຍທອດໃຫ້ FC ທຸກຄົນໄດ້ຮັບໄດ້ຮູ້ນຳກັນວ່າມັນເປັນແບບນີ້ນະ. ໂອເຄ ຖ້າໃຜມັກຄລິບແບບບ້ານໆ ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນ. ແລ້ວກໍຢ່າລືມເຂົ້າໄປກົດຕິດຕາມທາງຊ່ອງຂອງຕາກ້ອງເດີ ຕາກ້ອງຕອນນີ້ເຮົາປ່ຽນຕາກ້ອງ ເນື່ອງຈາກວ່າຕາກ້ອງປະຈຳຂອງເຮົາເນາະ ຖືກຊ່ວງທີ່ເຂົາຈະສອບເສັງເນາະ ສອບແລ້ວເນາະ ກໍເລີຍວ່າບໍ່ມີເວລາໄດ້ມາ. ເຮົາກໍເລີຍເອົານ້ອງຊາຍເນາະ ຊ່ອງອາມາ PKP ຊ່ອງນ້ອງຊາຍກັບຊ່ອງອັນນ້ອງໄພເນາະ ຢ່າລືມເຂົ້າໄປກົດຕິດຕາມຕາມໜ້າຈໍເດີທຸກຄົນເດີ. ໂອເຄ ດຽວເຈີກັນ ສະບາຍດີ.